ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍມາຫາເພິ່ນເປັນມື້ແລກເນາະ. ໂດຍ. ເຄີຍເປີດໃຈບໍ່ນ້ອງລະ? ຄັ້ງແລກແມ່ນບໍ່? ໂດຍ. ໂດຍ ກໍອາດຈະມີແບບວ່າເຂີນແດ່ເນາະ. ແມ່ນ. ເພາະວ່າຍັງບໍ່ເຄີຍອອກຄລິບຈັກເທື່ອເດີ FC ເດີ. ກ່ອນອື່ນກະທາງເອື້ອຍຊິຂໍອະນຸຍາດແບບຖາມຂໍ້ມູນຂອງນ້ອງກ່ອນເນາະ. ຊື່ວ່າແນວໃດ? ຊື່ແກ້ມລຸ້ງ. ແກ້ມລຸ້ງ. ໂດຍ. ອາຍຸໄດ້ຈັກປີ? 19. ໂດຍ ຜ່ານມານີ້ຄືເຄີຍສ້າງຄອບຄົວບໍ່? ບໍ່. ເຄີຍມີຜູ້ບ່າວບໍ່? ບໍ່ເຄີຍ ມີແຕ່ລົມ. ລົມກັນແບບ ໃນແຊັດ ທາງອິນເຕີເນັດເນາະ. ໂດຍ. ຄືແບບມາຫາກັນແບບຕົວຈິງບໍ່ ຫຼືອີ່ຫຍັງ ຍັງບໍ່ເຄີຍບໍ່ເຈົ້າ? ໂດຍ. ຕອນນີ້ຍັງຮຽນບໍ່ນ້ອງລະ? ບໍ່. ອອກແລ້ວ? ໂດຍ. ຫຼືວ່າຈົບແລ້ວ? ອອກ. ອອກກ່ອນ. ໂດຍ. ຮອດຫ້ອງໃດເຮົາຮຽນ? ມ.5. ໄດ້ໃບປະກາດ ມ.4 ຮຽບຮ້ອຍແລ້ວ. ເປັນແນວໃດຄືວ່າອອກກາງຄັນນ້ອງລະ? ມັນມີເລື່ອງທາງຄອບຄົວໜ້ອຍໜຶ່ງ. ເລື່ອງເງິນເລື່ອງຄຳນີ້ບໍ່ ຫຼືຈັ່ງໃດ? ໂດຍ ແມ່ນ. ຂັດສົນເລື່ອງເງິນແຫຼະ ອອກບໍ່? ນ້ອງຫຼ້າເຄີຍໄປຫາເງິນບໍ່? ຍັງ. ຕັ້ງແຕ່ຮຽນຈົບມານີ້ ເຄີຍໄປໃສແບບໄກສຸດ? ມີ ເຄີຍມາສະຫວັນໄກສຸດ. ອໍ ອອກຈາກບ້ານນີ້ໄກສຸດແມ່ນສະຫວັນນະເຂດເນາະ ໃນຕົວເມືອງ. ຢູ່ໃນຕົວເມືອງສະຫວັນໜຶ່ງ. ອໍ ໄປແບບເມືອງຖອກເມືອງໄທອີ່ຫຍັງແບບນີ້ນີ້ເຄີຍໄປ? ຍັງບໍ່ເຄີຍ. ມີຍາດຕິພີ່ນ້ອງຢູ່ທາງນັ້ນຢູ່ບໍ່? ແມ່ໄປເຮັດວຽກຢູ່ຝັ່ງນັ້ນ. ໂດຍ ມີພີ່ນ້ອງຢູ່ແຕ່ວ່າບໍ່ໄດ້ໄປເນາະ. ໂດຍ. ຄິດຢາກໄປຫາເງິນຢູ່ແຖວໄກໆຢູ່ບໍ່? ຍັງບໍ່ກ້າ. ຍັງຢ້ານບໍ່? ໂດຍ. ໂດຍ ປັດຈຸບັນນີ້ໂສດບໍ່ນ້ອງລະ? ໂດຍ ຍັງໂສດຢູ່. ພ້ອມເປີດໃຈແລ້ວ. ໂດຍ ມື້ນີ້ນ້ອງເພິ່ນອອກມາເປີດໃຈເນາະ. ເປີດໃຈໃນມື້ນີ້ນີ້ມີແບບສະເປັກທີ່ວ່າເຮົາຕັ້ງໄວ້ຢູ່ບໍ່? ມີ. ມັກຜູ້ຊາຍແບບໃດ? ມັກຊາຍສູງ. ດຳກໍໄດ້ ຂາວກໍໄດ້. ແຕ່ວ່າ ເອົາໃຈເກັ່ງ. ຂໍສູງກວ່າຕົວເອງຊີ້ບໍ່? ໂດຍ ແມ່ນ. ນ້ອງຫຼ້າສູງເທົ່າໃດ? 150. 150. ໄຄຢູ່ຊັ້ນເນາະ. 170 ນີ້ບໍ່ໄຫວເດ້ເນາະ ຫາຜູ້ຊາຍສູງກວ່ານີ້. 150 50 ກວ່າໆຂຶ້ນໄປເນາະ. ໂດຍ. ແຕ່ເລື່ອງແບບວ່າຮູບຮ່າງໜ້າຕາແບບຜິວອີ່ຫຍັງນີ້ບໍ່ກ່ຽວ? ບໍ່ ໄດ້ກໍໄດ້. ຢາກໄດ້ຜູ້ບ່າວແບບ ຢາກຄຸຍຜູ້ບ່າວອາຍຸປະມານຈັກປີ? ອາຍຸຫຼາຍກວ່າເຮົາຂຶ້ນໄປ. ເອົາ 20 ຂຶ້ນໄປຊີ້ບໍ່? ໂດຍ 25 ກໍໄດ້ 25 ຂຶ້ນໄປ. ເອົາໃຫຍ່ກວ່າແດ່ຈັກໜ້ອຍເນາະ. ຮອດຈັກປີຄິດວ່າ 50 60 ໄດ້ບໍ່ ຫຼືວ່າແນວໃດ? ໄດ້ ແລ້ວຂໍແຕ່ເປັນຄົນເອົາໃຈເກັ່ງ. ຫຼັກໆນີ້ເອົາໃຈເກັ່ງເນາະ. ໂດຍ. ແລະສົມມຸດວ່າເພິ່ນເປັນຄົນທີ່ແບບວ່າຂີ້ຫຶງຂີ້ຫວງເນາະ ຢາກໂທແບບເຊັກຕະຫຼອດປະມານນີ້ນະ ຄິດວ່າຈະຮັບນິໄສເພິ່ນໄດ້ບໍ່? ມັກຢູ່ບໍ່ປະມານນີ້? ກະບໍ່ຄ່ອຍປານໃດ. ຖ້າວ່າໂທມາເປັນບາງເວລາຈັ່ງຊີ້ນີ້ໄດ້ຢູ່ບໍ່? ໂດຍ ໄດ້. ຄະແນນວ່າເຮົາຄຸຍກັນແລະເຂົ້າໃຈກັນ ບອກວ່າບໍ່ວ່າງກໍຄືໃຫ້ເພິ່ນເຂົ້າໃຈຫຍັງປະມານນີ້. ໂດຍ ແມ່ນ. ກໍໄປກໍໄດ້ເນາະ. ໂດຍ. ຄັນວ່າບໍ່ວ່າງເດີ ກໍຍັງໂທມານີ້ ຄືຈະບໍ່ຄຸຍເລີຍບໍ່ ຫຼືຈັ່ງໃດ? ກໍຈະຕີໂຕອອກຫ່າງນີ້ແບບ ບໍ່ມັກຄົນຈູ້ຈີ້. ລອງເວົ້າເບິ່ງດູ ສິ່ງທີ່ບໍ່ມັກຫະ. ບໍ່ມັກຜູ້ຊາຍຈູ້ຈີ້ຈຸກຈິກນະ ເວລາເຮົາບໍ່ວ່າງ ເຮົາບອກວ່າບໍ່ວ່າງ ເພິ່ນກໍຕ້ອງເຂົ້າໃຈເຮົາ. ໂດຍ ເວລາວ່າງແລ້ວເຮົາກໍຊິທັກມາຫາ ຫຼືວ່າເພິ່ນທັກມາ ເຮົາວ່າງເຮົາກໍຕອບ. ປະມານນັ້ນເນາະ. ໂດຍ. ມັກຜູ້ຊາຍແບບວ່າທີ່ໜ້າທີ່ການງານບໍ່? ບໍ່ ກະຂໍແຕ່ເພິ່ນດູແລເຮົາໄດ້ນະ. ບໍ່ຈຳເປັນຕ້ອງວ່າລວຍຢ່າງດຽວຊີ້ບໍ່? ໂດຍ. ໂດຍ. ກ່ອນອື່ນຂໍອະນຸຍາດຖາມແບບວ່າຂໍ້ມູນຂອງນ້ອງເພີ່ມເນາະ. ປັດຈຸບັນນີ້ນ້ອງຫຼ້າເຮັດວຽກຢູ່ບໍ່? ບໍ່ໄດ້ເຮັດວຽກເຮັດງານຫຍັງເນາະ. ໂດຍ. ອາໄສຢູ່ກັບໃຜ? ອາໄສຢູ່ກັບແມ່ເຖົ້າ. ເຖົ້າພໍ່ເດ? ພໍ່ໄປສ້າງຄອບຄົວໃໝ່. ພໍ່ ຄືຄວາມໝາຍນີ້ພໍ່ກັບແມ່ແຍກທາງກັນເນາະ? ໂດຍ ແມ່ນ. ແລະແມ່ກະໄປຫາເງິນຢູ່ຝັ່ງໄທເນາະ ເຈົ້າວ່າເນາະ. ຕອນນີ້ເພິ່ນກະຍັງຢູ່ຝັ່ງໄທບໍ່? ໂດຍ. ອາໄສຢູ່ກັບແມ່ເຖົ້າໄດ້ຈັກປີແລ້ວ? ເຈັດແລ້ວ. ຄືເພິ່ນແຍກທາງກັນນີ້ກະໄດ້ 7 ປີບໍ່? ໂດຍ. ຫຼັງຈາກຫັ້ນມາ ນ້ອງຫຼ້າອາໄສຢູ່ກັບແມ່ເຖົ້າສອງຄົນ? ແມ່ນ. ຫຼືວ່າມີໃຜເພີ່ມເຕີມບໍ່? ມີນ້ອງຊາຍຜູ້ໜຶ່ງ. ນ້ອງຫຼ້າມີນ້ອງຊາຍຄົນໜຶ່ງ? ແມ່ນ. ມີກັນຢູ່ສອງຄົນ ອ້າຍນ້ອງ? ແມ່ນ ໂດຍ. ເຈົ້າເປັນລູກກົກເນາະ? ແມ່ນ. ເປັນສາວກົກ ແລ້ວກະສາວດຽວເນາະ ຊາຍໜຶ່ງຍິງໜຶ່ງເດ້. ຄືນ້ອງຊາຍນີ້ເພິ່ນຍັງຮຽນບໍ່ນ້ອງຫຼ້າ? ໂດຍ. ພໍ່ນີ້ເພິ່ນກະຍັງແບບຕິດຕໍ່ຫາເຮົາຢູ່ບໍ່? ໂດຍ ແມ່ນ ກະຍັງຕິດຕໍ່ຫາຢູ່. ຫຼັກໆນີ້ແບບວ່າ ໃຜເປັນຄົນຫາເງິນຫາຄຳແບບໃຫ້ເຮົາໃຊ້? ແມ່ນແມ່. ແມ່ສົ່ງຍື່ນເຮົາຕະຫຼອດເລີຍແມ່ນບໍ່? ໂດຍ ບາງເທື່ອເພິ່ນບໍ່ມີກະບໍ່ໄດ້ໃຫ້ ກະເອົານຳແມ່ເຖົ້າ. ອໍ ແມ່ເຖົ້ານີ້ອາຍຸຈັກປີນ້ອງຫຼ້າ? ບໍ່ຮູ້ອາຍຸເພິ່ນ. ເພິ່ນຍັງແຂງແຮງບໍ່? ໂດຍ ຍັງແຂງແຮງຢູ່. ເດືອນໜຶ່ງນີ້ເຮົາໃຊ້ເງິນນີ້ປະມານຈັກພັນບາດນີ້ໄດ໋? ເດືອນປະມານ 7000 ກວ່າ. ໂອ້ ເປືອງຢູ່ນະ. ໄວ້ໃຊ້ຊື້ເຄື່ອງສຳອາງນີ້. ເຂົ້ານ້ຳຊຳປານີ້ເຮັດເອງບໍ່ ຫຼືວ່າຊື້ກິນ? ເຮັດເອງ. ມີໄຮ່ນາຕາກ້າຮຽບຮ້ອຍບໍ່? ໂດຍ ມີ. ຖານະຄອບຄົວນີ້ເປັນ ຈັດຢູ່ໃນແບບລະດັບໃດນ້ອງຫຼ້າ? ຊິວ່າກາງໆກໍໄດ້ ກໍບໍ່ໄດ້ອັນນັ້ນໂພດ. ບໍ່ໄດ້ເຖິງຂັ້ນວ່າບໍ່ທຸກຍາກເນາະ. ໂດຍ. ຄັນຊິວ່າລວຍເລີຍກໍຍັງບໍ່ເຖິງຂັ້ນພຸ້ນບໍ່? ບໍ່. ພໍຢູ່ພໍກິນເນາະ. ໂດຍ. ແມ່ເຖົ້ານີ້ຍັງເຮັດວຽກເຮັດງານບໍ່? ບໍ່. ຄືເພິ່ນກໍຢູ່ເຮືອນຊື່ໆນີ້ເນາະ. ແມ່ນ ເພິ່ນປູກຜັກ. ຄັນຂັດສົນແຮງກໍແມ່ນຂໍນຳແມ່ເຖົ້າໄປກ່ອນ. ໂດຍ. ຊີວິດປະຈຳວັນນີ້ຄືເຮັດຫຍັງແດ່ສຳລັບນ້ອງເອງ? ແຕ່ລະມື້ ແຕ່ລະເວັນນີ້ນະ ເຮົາເຮັດຫຍັງແດ່? ຫຼັງຈາກຕື່ນມາກໍໜຶ້ງເຂົ້າ ໜຶ້ງເຂົ້າແລ້ວໃຫ້ແມ່ເຖົ້າກໍເຮັດກິນ. ແລ້ວກໍຢູ່ທຳມະດາ. ແລ້ວຕອນແລງມາກໍເຮັດວຽກເຮືອນຄືເກົ່າ. ກາງເວັນນີ້ຄືຈະວ່າງເລີຍເນາະ. ໂດຍ. ຄືເຮົາວ່າງແນວນີ້ນີ້ ສະແດງວ່າສະດວກໃນການຄຸຍຢູ່ເນາະ. ສະດວກ. ໂດຍ. ຫາກໃກ້ຊິຮອດຍາມເຮັດໄຮ່ເຮັດນາແລ້ວ ອາດຈະ ເວລາອາດຈະບໍ່ຫຼາຍປານໃດບໍ່? ແມ່ນ ກໍມີແຕ່ຊ່ວງພັກທ່ຽງ. ອໍ ຊ່ວງບ່າຍກໍຄຸຍໄດ້. ນ້ອງຫຼ້າເປັນລູກສາວກົກ ຕອນນີ້ກໍຫາກະ 19 ປີ. ຄິດວ່າຢາກສ້າງຄອບຄົວເລີຍບໍ່ ຫຼືວ່າຢາກຫາຄົນຄຸຍກ່ອນ? ຍັງຢາກຫາຄົນຄຸຍຢູ່ ຍັງບໍ່ພ້ອມທີ່ຊິສ້າງຄອບຄົວ. ຄຸຍເປັນແຟນໄປກ່ອນບໍ່? ໂດຍ. ຄິດວ່າປະມານຈັກເດືອນຈັ່ງຊິຕົກລົງເປັນແຟນກັບເພິ່ນ? ຕາມສະຖານະການທີ່ຄຸຍ. ແຕ່ວ່າຖ້າໃຫ້ອັນນັ້ນແທ້ກໍປະມານ 1 ເດືອນຂຶ້ນໄປ. ພໍ້ປຸບນີ້ຄືຄົບເລີຍນີ້ບໍ່ໄດ້ບໍ່? ໂດຍ. ໃນໃຈມັກຜູ້ບ່າວທາງໃດນ້ອງຫຼ້າ? ໄດ້ທຸກພາກ. ໄທ ລາວ ຫຼືວ່າຕ່າງປະເທດນີ້ມີສິດເທົ່າກັນບໍ່? ໂດຍ. ແຕ່ວ່າອັງກິດບໍ່ໄດ້. ໂດຍ. ຄຸຍໄດ້ແຕ່ວ່າເວົ້າບໍ່ເປັນ. ໂດຍ. ຄືເຮົາເອງນີ້ສາມາດ ພາສາລາວ ພາສາໄທນີ້ສາມາດອ່ານອອກຂຽນໄດ້ຊີ້ບໍ່? ໄດ້. ແຕ່ອັງກິດ ຫຼືວ່າຫຍັງນີ້ແມ່ນຍອມເນາະ? ໄດ້ບາງຄຳ ອັງກິດ. ອໍ ຢ່າງເຊັ່ນແບບສະບາຍດີ ຫຼືວ່າຫຍັງນີ້ໄດ້ຢູ່ເນາະ. ຊິເວົ້າສະບາຍດີເວີຍ ເວົ້າຫຍອກນ້ອງເພິ່ນ. ສ່ວນຫຼາຍກໍເປັນໜຸ່ມລາວ ຫຼືວ່າໜຸ່ມໄທນີ້ແຫຼະ ທີ່ວ່າເພິ່ນໄປຢູ່ຕ່າງປະເທດ. ສ່ວນຫຼາຍກໍຈະບໍ່ຄ່ອຍມີດອກເນາະ ຄົນທີ່ວ່າຕ່າງປະເທດແບບ 100% ແລ້ວເພິ່ນມາຄຸຍຫັ້ນນະ. ໂດຍ. ມີແຕ່ໜຸ່ມລາວ ໜຸ່ມໄທ ແຕ່ວ່າເພິ່ນໄປຢູ່ໄກ. ມື້ໜ້າມື້ໃນ ຖ້າວ່າເຮົາເຈີຄົນທີ່ຖືກໃຈເນາະ ໂດຍ. ເພິ່ນມາຂໍມາແຕ່ງເອົາແບບໄປຢູ່ນຳເພິ່ນຫັ້ນນະ ຄິດວ່າຈະໄປຢູ່ນຳເພິ່ນໄດ້ບໍ່? ເຮົາພໍ້ຄົນທີ່ຮັກແລ້ວ ເຮົາຊິໄປຢູ່ນຳເຂົາຢູ່ບໍ່ ຫຼືວ່າ? ໜ້າຈະໄດ້. ຄວາມ ຄັນເພິ່ນຈິງໃຈກໍໄດ້. ຄືບໍ່ໄດ້ມີບັນຫາຫຍັງເລື່ອງໃນເຮືອນໃນຊານເນາະ? ບໍ່. ແມ່ກໍບໍ່ໄດ້ບອກອີກວ່າຕ້ອງຢູ່ເຮືອນຢ່າງດຽວ. ໄປໄດ້ ໃກ້ໆກໍແມ່ນໄປບໍ່ ຄັນມັກ? ຕາມໄລຍະ ຄັນໄກໂພດກະຢ້ານແມ່ບໍ່ໃຫ້ໄປ. ຄັນເປັນຝັ່ງໄທ ຫຼືວ່າຕ່າງປະເທດ ເອົາໄປຢູ່ນຳບໍ່ໄດ້ບໍ່ຊະ? ນັ້ນຕ້ອງບອກ ຕ້ອງຖາມແມ່ກ່ອນ. ໃນໃຈຢາກໄປຢູ່ ແຕ່ວ່າຕ້ອງຖາມແມ່ກ່ອນອີກເທື່ອໜຶ່ງ. ໂດຍ. ອີກຢ່າງບໍ່ເຄີຍໄປແບບອອກຈາກບ້ານຊ້ຳເນາະ ຊົງສີ ເພິ່ນຫ່ວງ. ແມ່ເຖົ້າຫ່ວງ. ຄືສ່ວນໂຕແລ້ວນີ້ມັກໄປຫຼິ້ນຢູ່ບໍ່? ມັກໄປຫຼິ້ນໄປທ່ຽວ ປາຕົງປາຕີ້ຢູ່ບໍ່? ຕາມເທດສະການ ຫຼືວ່າໝູ່ຊວນເປັນບາງຄັ້ງ. ໂດຍ ໄປບໍ່? ຄັນວ່າຕີທຸກມື້ນີ້ຈັ່ງໃດ? ບໍ່ລອດ. ບໍ່ລອດ. ຍັງອາຍບໍ່ ຫຼືຈັ່ງໃດ? ອາຍ ເຂີນ. ຫຼືວ່າປົກກະຕິນີ້ກໍເວົ້າປະມານນີ້ບໍ່ ຫຼືວ່າຖ້າບໍ່ມີກ້ອງນີ້ອາດຈະເວົ້າຫຼາຍຢູ່ບໍ່? ຖ້າບໍ່ມີກ້ອງອາດຈະເວົ້າຫຼາຍ. ສະແດງວ່າຍັງບໍ່ຊິນກັບແບບການອອກຄລິບ ຫຼືວ່າການອັດຄລິບແບບນີ້ເນາະ. ແມ່ນ. ຄິດດົນບໍ່ນ້ອງຫຼ້າ ຈັ່ງອອກມາເປີດໃຈ? ກໍປະມານນີ້. ປະມານຈັກມື້ ຈັ່ງຕັດສິນໃຈແບບອອກມາເປີດໃຈ? ຕ້ອງເກືອບທິດ. ຕອນນີ້ນີ້ຖືວ່າຮວບຮວມຄວາມກ້າໄດ້ ແລ້ວກະອອກມາເປີດໃຈເລີຍເນາະ. ໂດຍ. ຖ້າວ່າເພິ່ນຢາກທັກມາຫຼິ້ນນຳເຮົານີ້ ສະດວກແຈກອີ່ຫຍັງໃຫ້ເພິ່ນ? ແບບວ່າເຟສບໍ່ ຫຼືວ່າລາຍ ຫຼືວ່າເບີໂທ? ລາຍ. ແອັບນີ້ຫຼິ້ນຢູ່ບໍ່? ຫຼິ້ນ. ຖ້າສົມມຸດວ່າເພິ່ນຂໍເບີແບບໂທມາໂດຍຕົງນີ້ ກໍຄືມີໃຫ້ເພິ່ນຢູ່ບໍ່? ມີ. ສາມາດໂທອອກໄດ້ບໍ່? ໄດ້. ອໍ ແອັບກໍມີເນາະ ລາຍກໍມີ ເບີກໍມີ. ໂດຍ. ສະດວກຫຼາຍສິ່ງຫຼາຍຢ່າງ. ຖ້າວ່າເພິ່ນຊິໂທມາຫຼິ້ນນຳນີ້ ຊ່ວງໃດທີ່ວ່າເຮົາວ່າງຫັ້ນນະ ແບບ ປະມານ 11 ໂມງຫາບ່າຍ 3 ນີ້ວ່າງ. ຄືຄຸຍໄດ້ແມ່ນບໍ່ຊ່ວງນີ້? ແມ່ນ. ຊ່ວງເຊົ້ານີ້ອາດຈະເຮັດຫຍັງນ້ອງລະ? ຄ້າຍເພື່ອແຕ່ງໂຕ ເພື່ອລຸກ. ເພື່ອລຸກເພິ່ນວ່າ ນອນຕື່ນສວຍບໍ່ ຄືວ່າເພື່ອລຸກ? ລຸກມາເຮັດກິນແລ້ວ ໜຶ້ງເຂົ້າແລ້ວ ເຂົ້າໄປນອນອີກ. ຫາກເລື່ອງແບບກັບເຂົ້າກັບນ້ຳນີ້ ນ້ອງຫຼ້າເຮັດເປັນບໍ່? ເປັນ. ຢູ່ເຮືອນນີ້ມີແຕ່ເຈົ້າບໍ່ ຫຼືວ່າປ່ຽນກັນ? ປ່ຽນກັນ. ຫາກເຮົານີ້ກໍເຮັດໄດ້ເບິດເລື່ອງໜຶ້ງເຂົ້າເປົ່າໄຟ ຫຼືວ່າເຮັດຢູ່ເຮັດກິນເມນູອີ່ຫຍັງກໍເປັນເບິດບໍ່? ໄດ້. ໂອ້ ເກັ່ງແທ້ນ້ອງຫຼ້າ. ພ້ອມທີ່ຈະເປັນແບບແມ່ສີເຮືອນເລີຍເນາະ. ພ້ອມ. ເດີ ເອື້ອຍຂໍອະນຸຍາດຖາມຕົງໆ ແບບຜູ້ບ່າວແຖວບ້ານນີ້ ເຂົາບໍ່ເຂົ້າມາຫຍອກເຮົາເລີຍບໍ່? ກໍມີແດ່ ແຕ່ກໍແບບ ກໍຍັງບໍ່ເປີດໃຈນະ. ຄືເຮົານີ້ບໍ່ສົນນຳເຂົາເລີຍ? ເຂົາບໍ່ຫຼໍ່ບໍ່ ຫຼືຈັ່ງໃດ? ບໍ່ແມ່ນວ່າບໍ່ຫຼໍ່ ແບບຍັງບໍ່ພ້ອມທີ່ຈະເປີດໃຈ ບໍ່ຢາກຄົບຄົນໃນບ້ານຕົວເອງ. ມັນໄກໂພດເນາະ. ອາດຈະເຫັນກັນດຸແລ້ວ ຈັກຊິຄຸຍຈັ່ງໃດບໍ່? ບໍ່ມີແນວຄຸຍ. ຜູ້ບ່າວທີ່ວ່າເພິ່ນເປັນພໍ່ຮ້າງພໍ່ໝ້າຍເນາະ ບາງຄົນກໍມີລູກຕິດຈັ່ງຊີ້ນະນ້ອງຫຼ້າ. ໂດຍ. ຄິດວ່າຊິໃຫ້ໂອກາດເພິ່ນເຂົ້າມາຄຸຍໄດ້ຢູ່ບໍ່? ໄດ້. ເຄີຍເຫັນຕິຜູ້ບ່າວລູກຕິດເນາະ? ໂດຍ. ຮັບໄດ້ເພິ່ນວ່າ. ບໍ່ລັງກຽດບໍ່ທີ່ວ່າເພິ່ນມີລູກມີເຕົ້າອີ່ຫຍັງ? ບໍ່. ມັນເປັນອະດີດເພິ່ນເນາະ. ໂດຍ. ຜູ້ບ່າວກິນເຫຼົ້າກິນເບຍ ມັກຫຼິ້ນມັກທ່ຽວ ສູບຢາຈັ່ງຊີ້. ບໍ່ມັກຄົນສູບຢາ. ອໍ ຄັນກິນເຫຼົ້າກິນເບຍໄດ້ບໍ່? ກະຍັງໄດ້ ເປັນບາງຄັ້ງບາງຄາວໄດ້. ແຕ່ວ່າຄັນໄປຄູ່ມື້ນີ້ກໍບໍ່ໄດ້. ອໍ ອະນຸຍາດຢູ່ ແຕ່ຕ້ອງຮູ້ຈັກແບບວ່າຊ່ວງເວລາເນາະ. ໂດຍ ເທດສະການ. ໂດຍ. ເປັນຫຍັງຄືບໍ່ມັກຜູ້ຊາຍແບບສູບຢາເລີຍນ້ອງລະ? ເໝັນ. ບໍ່ມັກ. ຫາກບໍ່ໄດ້ມີພູມແພ້ບໍ່? ບໍ່. ນ້ອງຫຼ້ານີ້ບໍ່ໄດ້ມີໂລກປະຈຳໂຕບໍ່? ບໍ່. ແຂງແຮງດີເນາະ. ຖ້າວ່າເພິ່ນເຂົ້າມາຄຸຍແລ້ວເພິ່ນສູບຢານີ້ ຄືຈະບໍ່ຄຸຍຕໍ່ເລີຍບໍ່ ຄວາມໝາຍ? ນີ້ຈະບອກເພິ່ນເລີຍວ່າບໍ່ໂອເຄ ຄັນເພິ່ນພ້ອມປັບໃຫ້ເຮົາກໍຍອມຄົບກໍໄດ້. ມັນເໝັນເນາະ. ໂດຍ ມັນບໍ່ດີຕໍ່ສຸຂະພາບ. ໂອ້ ເປັນຫ່ວງເພິ່ນນຳ. ເໝັນແດ່ ແລ້ວກະເປັນຫ່ວງເພິ່ນນຳ ເພິ່ນວ່າ. ໂດຍ ກະດີໄປອີກແບບເນາະທຸກຄົນເນາະ. ຖ້າວ່າມີຜູ້ບ່າວເພິ່ນຢາກມາເຫັນຕົວຈິງນ້ອງຫຼ້ານີ້ ເຮັດຈັ່ງໃດບາດນີ້? ເພິ່ນເຫັນໃນຄລິບແລ້ວເພິ່ນຢາກມາເຫັນຕົວຈິງນ້ອງບາດນີ້. ກໍຍັງບໍ່ວ່າ. ມາຫາໄດ້ຢູ່ບໍ່ ຫຼືວ່າຈັ່ງໃດ? ພ້ອມໃຫ້ມາຫາຢູ່ບໍ່? ຍັງ. ຍັງບໍ່? ຄິດວ່າຈະຄຸຍກັນຈັກເດືອນ ຈັ່ງຊິອະນຸຍາດໃຫ້ເພິ່ນມາຫາເຮົາໄດ້? ປະມານ 3-4 ເດືອນກັນ. ເອົາຕົງໆເດີ ແບບເຫັນໃນຄລິບແລ້ວເພິ່ນມາແບບວ່າຄົນບໍ່ເຄີຍຮູ້ຈັກກັນນີ້ ຄືອາຍບໍ່ ຫຼືວ່າຢ້ານ ຫຼືຈັ່ງໃດ? ອາຍ ແບບບໍ່ກ້າເວົ້າ. ຈັກຊິເວົ້າຫຍັງຈັ່ງຊີ້ບໍ່? ໂດຍ. ຄວາມຮູ້ສຶກມາເຈີກັນໃໝ່ ແຖມບໍ່ໄດ້ຄຸຍກັນ ເຮັດໂຕບໍ່ຖືກເລີຍ. ແມ່ນ. 3-4 ເດືອນ ທຳຄວາມຮູ້ຈັກກັນກ່ອນເນາະ. ໂດຍ ໃຫ້ຮູ້ນິໄສໃຈຄໍກັນກ່ອນເດ້. ເຂົາຮັບນິໄສເຮົາໄດ້ບໍ່ນະ. ຄັນເຖິງຂັ້ນນັ້ນແລ້ວ ເຮົາສະໜິດກັນແລ້ວເນາະ. ໂດຍ. ເພິ່ນໃຫ້ເຮົາເປັນຄົນໄປຫາເພິ່ນເອງຈັ່ງຊີ້ນະ ຄິດວ່າໄປໄດ້ບໍ່? ເຮົາບໍ່ເຄີຍໄປນີ້ນະ ໄປບໍ່ໄດ້ເນາະ. ໂດຍ. ຫຼັກໆນີ້ແມ່ນຢ້ານກ່ອນບໍ່ ຫຼືວ່າອາຍອັນນີ້? ຢ້ານ. ໄປໄກນີ້ຄືຢ້ານເລີຍ. ແມ່ນ. ເວລາເຮົາຊິໄປຫັ້ນໄປນີ້ນີ້ ບອກແມ່ເຖົ້າບໍ່ ຫຼືວ່າບອກແມ່? ບອກແມ່ເຖົ້າ. ແມ່ເຖົ້າອະນຸຍາດຈັ່ງໄດ້ໄປບໍ່ແຕ່ລະເທື່ອ? ເພິ່ນກະໃຫ້ໄປທຸກເທື່ອ ແຕ່ກໍຕ້ອງຂໍເພິ່ນກ່ອນ ບອກໃຫ້ເພິ່ນຮູ້ວ່າໄປທາງໃດ. ເພິ່ນກໍບໍ່ໄດ້ແບບໃຈຈືດໃຈດຳເນາະ. ເພິ່ນກໍບໍ່ໄດ້ຫວງປານນັ້ນ ແຕ່ເພິ່ນກໍຂໍໃຫ້ບອກ ຢາກຮູ້ວ່າໄປທາງໃດ ຢູ່ທາງໃດ. ເຄີຍໄປປາຕີ້ນີ້ ສູງສຸດນີ້ຈັກໂມງເພິ່ນອະນຸຍາດໃຫ້ກັບບ້ານ? ທ່ຽງຄືນ. ແມ່ນຕ້ອງໄດ້ກັບຄືນບ້ານເນາະ. ໂດຍ. ຄືນ້ອງຫຼ້າມາແບບບາງມື້ເຮົາມາຫຼິ້ນຈັ່ງຊີ້ນີ້ ໃຜຢູ່ກັບເພິ່ນແບບ? ນ້ອງ. ຫາກເພິ່ນກະໄປມາໄດ້ຢູ່ເນາະ. ໂດຍ. ຄືເຮົາຢູ່ແບບວ່າຢູ່ກັບແມ່ເຖົ້າ ສ່ວນພໍ່ເຖົ້ານີ້ເພິ່ນໄປໃສເກາະ? ເພິ່ນເສຍແລ້ວ. ຢູ່ກັນແຄ່ສາມຄົນ. ໂດຍ ແມ່ນ. ແບບບໍ່ໄດ້ຮູ້ສຶກວ່າຢ້ານອີ່ຫຍັງບໍ່ ກາງຄ່ຳກາງຄືນ? ວ່າ ເຮືອນບໍ່ໄດ້ແບບ ມັນຢູ່ໃກ້ໆກັນເລີຍບໍ່ນັ້ນ. ໝາຍເຖິງຢູ່ໃກ້ກັບໝູ່ນີ້? ແມ່ນ ໂດຍ ຕິດກັນເລີຍ. ມັນກໍເລີຍບໍ່ເປັນຕາຢ້ານປານໃດເນາະ. ໂດຍ ແມ່ນ. ກໍມີປະມານນັ້ນເນາະທຸກຄົນ. ສຳລັບຄົນໃດທີ່ວ່າຢາກທັກມາຫຼິ້ນນຳນ້ອງເພິ່ນ ກໍສາມາດທັກມາໄດ້ເນາະ ທາງ LINE. ແນວໃດກໍຢ່າລືມຕອບເພິ່ນເດີ ຖ້າວ່າເພິ່ນທັກມາ. ໂດຍ. ບາງຄົນກໍອາດຈະບໍ່ມີໜ້າປົກກໍມີ ແຕ່ວ່າເພິ່ນມີຕົວຕົນແທ້ເດີ. ສ່ວນວ່າໂສດແທ້ 100% ບໍ່ ອັນນີ້ກໍບໍ່ກ້າ ເອື້ອຍເອງກໍບໍ່ກ້າແບບກາຣັນຕີໃຫ້ເນາະ ມີແຕ່ວ່າເຈົ້າເຊັກເອງ ວ່າເພິ່ນແບບໂສດອີ່ຫຼີບໍ່ຫັ້ນນະ ຫຼືວ່າລອຍອີ່ຫຍັງມາຄຸຍ. ໂດຍ. ໂດຍ ສຸດທ້າຍນີ້ນ້ອງຫຼ້າມີຫຍັງຢາກຝາກເຖິງຜູ້ບ່າວທີ່ຊິເຂົ້າມາຄຸຍບໍ່ ນັບຕັ້ງແຕ່ມື້ນີ້ເນາະເປັນຕົ້ນໄປ? ຍັງເຂີນ. ໂອເຄ ບໍ່ເປັນຫຍັງເນາະ ມີແຕ່ວ່າຄລິບນີ້ທາງເຮົາກໍຊິໄດ້ຂໍໂຕຈົບໄວ້ກ່ອນເນາະນ້ອງຫຼ້າ. ໂດຍ ມື້ໜ້າມື້ໃນ ຖ້າວ່າມີວຽກງານ ຫຼືວ່າມີອີ່ຫຍັງຄືບໜ້າ ກໍຊິມາອັບເດດໃໝ່. ໂດຍ ໂດຍ ສະບາຍດີ.